ບໍ່ຮັກ ລາວບໍ່ແພງ ເຮົາກໍເມືອ. ທີ່ຜ່ານມາທົນມາຕະຫຼອດ ຄວາມທຸກຢູ່ກັບພໍ່ກັບແມ່ກໍເຮັດ ຢູ່ນຳເຂົາກໍເຮັດ ຄັນໄດ້ກິນບໍ່ໄດ້ ຖ້າບໍ່ໄດ້ເຮັດກໍບໍ່ໄດ້ກິນ. ຫຼືວ່າເຂົາຕິດຜູ້ສາວບໍ່? ເອີ ເຂົາຕິດຜູ້ສາວແຫຼະ. ຍາມຄືນເຂົາໄປລົມຜູ້ສາວຕະຫຼອດ. ໂດຍ. ອໍ ໂອ້ ຕາລູໂຕນເນາະ ສອງເອື້ອຍນ້ອງບັດນີ້ ຜູ້ເອື້ອຍ 18 ປີ ຜູ້ນ້ອງ 17 ປີ ເປັນແມ່ຮ້າງທັງສອງຄົນເລີຍ ຖືກຜູ້ບ່າວຖິ້ມເນາະ. ຊຸນ້ອງກິນເຂົ້າເຊົ້າແລ້ວບໍ່ນີ້? ຫາກະກິນ ຫາກະກິນມື້ກີ້ນີ້. ໂດຍ. ປ້າ ກິນເຂົ້າເຊົ້າປະມານ 11 ໂມງເນາະ. ໂດຍ. ສວຍອີ່ຫຼີ ຊຸນ້ອງ ຕອນເຊົ້ານີ້ບໍ່ໄດ້ກິນເຂົ້າບໍ່? ໂດຍ. ບໍ່ໄດ້ກິນ. ຄືອອກໄປເຮັດວຽກກ່ອນ. ໂດຍ. ກັບມາ ປ້າ ພີ່ນ້ອງເອີຍ ຖ້າເປັນທາງເຮົານີ້ອົດບໍ່ໄດ້ເລີຍພີ່ນ້ອງເອີຍ ກະເພາະແຕກແທ້ເນາະ ເນາະ ເນາະ. ໂດຍ. ຊຸນ້ອງເຄີຍແບບນີ້ຕິ? ເຄີຍແບບນີ້ເນາະ. ເຄີຍແບບນີ້ແຫຼະ. ເອີ ພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ມາຢ້ຽມຢາມຖາມຂ່າວພີ່ນ້ອງເອີຍເນາະ ນ້ອງສາວລອຍພີ່ນ້ອງເອີຍ ນ້ອງສາວລອຍ ແລ້ວກໍນ້ອງສາວຈອຍເນາະ ແລ້ວກໍນ້ອງສາວຫຼ້າພີ່ນ້ອງເອີຍເນາະ ທີ່ວ່າສາມເອື້ອຍນ້ອງພີ່ນ້ອງເອີຍ ທີ່ວ່າເປັນແມ່ຮ້າງ ແລ້ວກະແມ່ຮ້າງສອງເນາະພີ່ນ້ອງເນາະ ແລ້ວກະແມ່ໝ້າຍຄົນໜຶ່ງພີ່ນ້ອງເອີຍ ທີ່ວ່າຜົວຕາຍປະເນາະພີ່ນ້ອງເນາະ ລ້ຽງລູກສອງຄົນ ສ່ວນແມ່ໝ້າຍ ສ່ວນສອງຄົນແມ່ນເປັນແມ່ຮ້າງພີ່ນ້ອງເອີຍ. ຕອນນີ້ທາງທີມງານບ່າວຫຼ້າເນາະ ບ່າວຫຼ້າເອັກ ຫຼືວ່າບ່າວຫຼ້າໄທບ້ານນອກເນາະພີ່ນ້ອງເນາະ ແລ້ວກໍມີ FC ທາງຝັ່ງໄທເພິ່ນມາຄົນໜຶ່ງພີ່ນ້ອງ ເພິ່ນບໍ່ເຂົ້າກ້ອງນຳເນາະພີ່ນ້ອງເນາະ. ດຽວຊິພາ FC ໄປເບິ່ງນ້ອງໆເພິ່ນພີ່ນ້ອງ ເພາະວ່າ ໂອ້ ພາເພິ່ນລົມກັນຢູ່ກ້ອງກົກໄມ້ພີ່ນ້ອງເອີຍເນາະ ເພາະວ່າອາກາດຮ້ອນໆ ພີ່ນ້ອງເອີຍ. ນີ້ ອັນນັ້ນເປັນເຮືອນຂອງນ້ອງເພິ່ນ ເຮືອນນ້ອງສາວເພິ່ນ ພາກັນມາລົມຢູ່ຮົ່ມກົກໄມ້ພີ່ນ້ອງເອີຍ ບັນຍາກາດ. ເຮັດວຽກບໍ່ມື້ນີ້? ຫາກະມາ ຫາແຕ່ມາເສຍຫຍ້າ. ຫາກໍມາແຕ່ເສຍຫຍ້າ. ໂດຍ. ອໍ ແລ້ວແລ້ວຫຼືຍັງ? ຍັງ. ຍັງບໍ່? ໂດຍ. ອໍ ເສຍຫຍ້າປູກມັນບໍ່ ຫຼືວ່າກົນມັນ? ເສຍຫຍ້າມັນ. ປູກ ປູກແລ້ວແລ້ວ. ມັນຕົ້ນງາມເນາະ. ງາມນະ ມັນໝົດຕາຍ. ຖ້ວມຫົວແລ້ວບໍ່ຈັກ? ແລ້ວ. ບໍ່ ຍັງບໍ່ໄດ້ຮອດ. ອໍ ໄດ້ແລ້ວບໍ່ພຽງແອວ? ຍັງ. ຍັງ. ພຽງໃດລະ? ອໍ ພຽງຫົວເຂົ່າ. ໂດຍ. ໂອ້ ຖືວ່າງາມແລ້ວເນາະ. ປູກແຕ່ເດືອນໃດນະ? ຈະປູກແຕ່ເດືອນໃດ? ແຕ່ເດືອນ 4 ບໍ່? ເດືອນ 3. ເດືອນ 3. ໂດຍ. ອໍ ສາມ ສີ່ ຫ້າ ອັນນີ້ເດືອນ 5 ລະ 3 ເດືອນ ມາກໍ 3 ເດືອນ ພໍກົນລະຕິ ຊ່ຳນັ້ນ ຫົວໃຫຍ່ແລ້ວບໍ່ຈັກ. ເຈົ້າເປັນສາວໂຕຍບໍ່ ສາວເຜົ່າມົງກອງ? ເຜົ່າມົງກອງ. ສາວເຜົ່າມົງກອງບໍ່? ໂດຍ. ອໍ ສາວເຜົ່າມົງກອງເນາະ ແຕ່ເວົ້າບໍ່ຄືກັນກັບທາງແກ້ງລີນເນາະ ບໍ່ຄືກັນເນາະ. ບໍ່ຄືກັນ. ອໍ ມັນຕ່າງພາສານະ. ຕ່າງພາສາບໍ່? ໂດຍ. ເຜົ່າມົງກອງຕ່າງພາສາບໍ່? ແມ່ນ. ໂອ້ ຜູ້ງາມເວີຍ ຄືວ່າພາກັນໂສດເບິດ ເບິດສາມຄົນນີ້. ບໍ່ມີໃຜເອົາຂີ້ຮ້າຍ. ບໍ່ມີໃຜເອົາຂີ້ຮ້າຍ. ໂດຍ. ເອົາ ຄືວ່າຈັ່ງຊັ້ນ? ບໍ່ແມ່ນ ບໍ່ແມ່ນງາມບໍ່? ວ່າບໍ່ມີຄົນເອົາ ຄືວ່າຊຸນ້ອງເຄີຍມີຄົນເອົາແລ້ວຕິ? ເອົາແລ້ວ. ນັ້ນກໍຍ້ອນວ່າງາມຫັ້ນແຫຼະ ເຂົາເຈົ້າຈັ່ງເອົາເນາະ. ແຕ່ ເອົາແລ້ວ ແຕ່ເຂົາປະແລ້ວ ມັນໂສດແລ້ວ. ເອົາແລ້ວ ແຕ່ວ່າປະ ປະເບິດສາມເນາະ. ໂດຍ. ແລ້ວກໍມາໂສດອີກໄດ໋ນີ້ ບໍ່ຫຼາຍ. ຮະ ຈັ່ງໃດເກາະ? ມາໂສດອີກໄດ໋. ບໍ່ເຂົ້າໃຈ ໃຫ້ນ້ອງອະທິບາຍແດ່ວ່າຈັ່ງໃດເກາະ? ບໍ່ ອະທິບາຍແດ່ ແນວໃດຄືໂສດ ຄືໂສດມາໃໝ່ ແບບໃດຄືໂສດມາໃໝ່? ເອົ້າ ກໍໂສດມາໃໝ່ ຫາແຟນໃໝ່ອີກ ຫາຜົວໃໝ່ອີກ. ເອີ ເຂົາບໍ່ມັກເດ້. ຄັນເຂົາມັກກໍໃຄ່ແດ່ໄປຢູ່ນຳເຂົາ. ເອີ ນີ້ເຂົາບໍ່ມັກກໍມາເຮືອນເຂົາໄປ. ສະແດງວ່າປະກັນກັບຜົວ. ອໍ ສະແດງວ່າເຈົ້າຢ່າກັນກັບແຟນແລ້ວ ເລີກກັນກັບຜົວແລ້ວ. ໂດຍ. ຕອນນີ້ກັບມາເຮັດເປັນຜູ້ສາວຄືເກົ່າ. ໂດຍ. ອໍ ເອົາຜົວໄດ້ຈັກປີລະ? ບໍ່ຮອດປີຊ້ຳ. ບໍ່ຮອດປີຊ້ຳກໍເລີກກັນ. ປະມານ 2 ເດືອນ 3 ເດືອນ. ໂດຍ. ໂອ້ ແນວຜົວໄລ່ໃຫ້ເມືອກໍເມືອແລ້ວ. ອໍ ຄືລາວນະເຄີຍມີຜົວແລ້ວເນາະ. ແມ່ນໆໆ. ອໍ ຜູ້ໃດເຈົ້າເຄີຍມີຜົວແລ້ວ? ນ້ອງບໍ່? ນ້ອງບໍ່? ໂດຍ. ເອົາຜົວຄົນຢູ່ບ້ານໃດ? ໄຊຍະບູລີ ຢູ່ໄຊຍະ. ຮະ? ໄຊຍະບູລີ ແຂວງໄຊຍະບູລີພຸ້ນນະ. ແມ່ນ. ປາດ ຈັ່ງໃດຄືໄປພໍ້ຢູ່ພຸ້ນວະ? ເຂົາເຈົ້າມາເຮັດຫຍັງຢູ່ພີ້? ວ່າເຂົາເຈົ້າມາເຮັດວຽກນະ ເຂົາເຈົ້າເປັນໂຊເຟີລົດພອດວ່າຊັ້ນ. ອໍ ຄືຄົນທີ່ມາຂັບລົດພອດແຖວນີ້ນະ? ແມ່ນ. ອໍ ສ່ວນຫຼາຍຄົນທີ່ມາໄຖສວນມັນຕົ້ນແຖວນີ້ ແມ່ນ ທີ່ຂັບລົດພອດນະ ເຂົາມາຈາກໄຊຍະບູລີ. ແມ່ນໆໆ ແລ້ວກະນ້ອງກໍໄດ້ພໍ້ກັບເຂົາ. ໂດຍ. ເຮັດຈັ່ງໃດຈັ່ງພໍ້ກັນເນາະ? ພໍ້ກັນຢູ່ໃສຕະວິດນະ? ກໍຢູ່ບ້ານນັ້ນແຫຼະ. ນ້ອງເຫັນລາວກ່ອນບໍ່ ຫຼືວ່າລາວເຫັນນ້ອງກ່ອນ? ລາວເຫັນຂ້ອຍກ່ອນ. ລາວມັກເລີຍບໍ່ຄັນເຫັນ? ບໍ່ຮູ້ນຳລາວກັນ ຕອນລາວລົມນຳຂ້ອຍ ລາວວ່າຊິມັກ ຊິແພງ ບັດຢູ່ນຳກັນບໍ່ໄດ້ຮັກ ບໍ່ໄດ້ ຈັກເດືອນຢູ່ນຳກັນນະ? ບໍ່ໄດ້ຮອດເດືອນຊ້ຳ. ຢ່າກັນແລ້ວ? ໂດຍ. ໂອ້ ຈັກປີລາວນະ ຜົວເຈົ້ານະ? ບໍ່ຮູ້ຄືກັນ ບໍ່ໄດ້ຖາມລາວ. ອາຍຸປະມານເທົ່າໃດຄິດວ່າ? ເຖົ້າແລ້ວບໍ່? ເຖົ້າແລ້ວ ແຕ່ວ່າອາຍຸລາວບໍ່ຮູ້ຄືກັນ ບໍ່ໄດ້ຖາມ ລາວບໍ່ໄດ້. ຢູ່ນຳກັນ ໂອ້ ສະແດງວ່າລາວ ບໍ່ຮູ້ຈັກອາຍຸ. ລາວນະເຄີຍມີຜົວມາແລ້ວເນາະ ຄົບກັບຄົນຢູ່ໄຊຍະບູລີເນາະ. ແມ່ນ. ເຂົາເຈົ້າມາເຮັດວຽກແຖວນີ້ ອັນພວກທີ່ຂັບລົດພອດຫັ້ນນະ ລາວວ່າປະມານນີ້ເນາະ ແລ້ວກະຢູ່ນຳກັນປະມານເດືອນໜຶ່ງ ແລ້ວກະເລີກກັນເນາະ. ໂອ້ ຈັກປີກໍເຈົ້າ 18 ເນາະ? ໂດຍ. ໂອ້ ສະແດງວ່າກຳລັງເປັນສາວເລີຍເນາະ. ອາຍຸ 18 ປີ ປະຜົວແລ້ວ. ຕອນນີ້ກໍຖືວ່າເປັນແມ່ຮ້າງກໍວ່າໄດ້ ແມ່ນແຕ່ວ່າ? ໂດຍ. ແມ່ນແລ້ວ. ເຂົາເຈົ້າໄດ້ແຕ່ງຮີດແຕ່ງຄອງແລ້ວບໍ່ຕອນຢູ່? ແຕ່ງແລ້ວ. ແຕ່ງໝົດແລ້ວ ຮີດຄອງພໍ່ແມ່ນະ ຮຽບຮ້ອຍແລ້ວເນາະ. ໂດຍ. ຄ່າດອງຈັກລ້ານຕອນແຕ່ງ? ເອົາ ລາວບໍ່ໄດ້ຊອກຄ່າດອງ ລາວຕິດໜີ້ຊ້ຳ. ລາວຕິດໜີ້ ລາວຈ່າຍໃຫ້ເທົ່າໃດຊະ? ຍັງບໍ່ຈ່າຍເລີຍ. ລາວບໍ່ໄດ້ຈ່າຍເລີຍ. ລາວບໍ່ໄດ້ຈ່າຍເລີຍ. ໂດຍ. ກິນແຕ່ຫຍັງຊະ? ກິນແຕ່ແບ້ ກິນຫຍັງ? ກິນແຕ່ແບ້. ອໍ ຄື ກິນໝູຫັ້ນແຫຼະ. ຄວາມໝາຍລາວເງິນສິນສອດຍັງບໍ່ທັນໄດ້ຈ່າຍເນາະອາຈານ. ແມ່ນໆ. ມີແຕ່ເສຍຮີດຄອງທີ່ແບບເປັນແບ້ເປັນໄກ່ຈັ່ງຊີ້ບໍ່? ແມ່ນ. ອໍ ເອົາ ຖ້າສົມມຸດວ່າຕອນນີ້ນະ ມີຜູ້ບ່າວມາມັກນີ້ ເຈົ້າຊິເອົາຄ່າດອງເທົ່າໃດຕອນນີ້ຊະ? ກໍບໍ່ຮູ້ຄືກັນ. ຮະ? ວ່າຊິເອົາ 20 ລ້ານພຸ້ນ. 20 ລ້ານ. ໂດຍ. ເອົາ ບັດຜູ້ນັ້ນເດຊະ ລາວບໍ່ທັນໄດ້ຈ່າຍຄ່າດອງ ເຈົ້າຍັງເອົາຊະ? ເອົາ ກໍຄິດວ່າລາວໄດ້ເງິນແລ້ວ ຄິດວ່າລາວຊິຖອກຄ່າດອງຂ້ອຍ ບັດລາວໄດ້ເງິນແລ້ວ ລາວປ່ຽນໄປ ລາວບໍ່ຢາກຖອກແລ້ວຄ່າດອງ ແລ້ວເຮົາກໍເລີກກັນ. ຄິດວ່າມີຜູ້ໃໝ່ມາມັກນີ້ກະບໍ່ເອົາຄ່າດອງບໍ່ແພງຈັ່ງຊີ້ ບໍ່ໄດ້ບໍ່? ເອົາຈັກ 3 ລ້ານ 4 ລ້ານຊີ້ນະ ດີກວ່າບໍ່ໄດ້ເດ້ ມີຜູ້ບ່າວມາມັກເນາະ. ສະແດງວ່ານ້ອງເພິ່ນນີ້ໄດ້ຜົວແກ່ພີ່ນ້ອງ ແກ່ໆ ພີ່ນ້ອງ. ແກ່ບໍ່? ແກ່ໆ ແລ້ວເຮົາ ບ່າວຜູ້ໄທເຫັນແລ້ວບໍ່? ເຫັນແລ້ວ. ລາວເຫັນແລ້ວ. ເຫັນແລ້ວເນາະ. ໂຕກໍໃຫຍ່ໆ ເນາະ. ໂອ້ຍເນາະ. ສະແດງວ່ານ້ອງນີ້ມັກຄົນໃຫຍ່ເດ້ເນາະ. ເອົ້າ ບ້ານເອື້ອຍເດຊະ ຜູ້ເອື້ອຍເດຊະ? ເອື້ອຍຢູ່ບ້ານນີ້ແຫຼະ. ຜົວເອື້ອຍເສຍແລ້ວ. ອໍ ເສຍແລ້ວ. ອໍ ເຈົ້າກໍເຄີຍມີຜົວມາແລ້ວ ແຕ່ວ່າຕອນນີ້ຜົວເຈົ້າເສຍແລ້ວ. ຜົວເສຍ ປານໃດ ເຫິງ ຢູ່ດົນປານໃດແລ້ວ ດົນປານໃດແລ້ວທີ່ລາວເສຍ? ຈົນໄດ້ລູກສອງ 1 ປີແລ້ວ. 1 ປີແລ້ວ. ແມ່ໝ້າຍ ແມ່ໝ້າຍລູກສອງ ຜົວເສຍ. ໂອ້ ແມ່ນບໍ່ນ້ອງ? ຈັ່ງຊີ້ເນາະ. ຄືເອື້ອຍນະເປັນແມ່ໝ້າຍ ນ້ອງສາວເປັນແມ່ຮ້າງຊີ້ນະ. ອໍ ຜູ້ນີ້ເດ ກຳລັງເປັນສາວບໍ່? ແມ່ນ ແມ່ຮ້າງຄືກັນ. ແມ່ຮ້າງຄືກັນ. ໂດຍ. ເອົ້າ ແມ່ຮ້າງ ແມ່ຮ້າງສອງພີ່ນ້ອງເອີຍ ແມ່ໝ້າຍໜຶ່ງ. ໂອ້ ຄືເອື້ອຍນະເປັນແມ່ໝ້າຍ ນ້ອງທັງສອງຄົນນະເປັນແມ່ຮ້າງໝົດເລີຍ. ໂດຍ. ຕາຍຕົວເນາະ ເຮັດຈັ່ງໃດເນາະ ບັດນີ້ຄືຊຸມເຈົ້າຄືຟ້າວຢາກໄດ້ຜົວແທ້ຕອນ ໂອ້ ແນວມັກກັນກໍຢາກໄດ້. ອໍ ຕອນອັນກຳລັງເປັນສາວຂຶ້ນໃໝ່ ແລ້ວກໍມີຜູ້ບ່າວມາມັກກໍເອົາເລີຍ. ໂດຍ. ບໍ່ໄດ້ຄິດຫຍັງແມ່ນບໍ່? ໂດຍ. ບໍ່ໄດ້ຄິດແບບອະນາຄົດຂ້າງໜ້າຊິເປັນຈັ່ງໃດ. ຄິດວ່າເຂົາຊິແພງເລີຍກໍຢາກໄດ້. ເຂົາເວົ້າວ່າຢູ່ນຳຂ້ອຍ ຂ້ອຍຊິຮັກ ຂ້ອຍຊິແພງ ເຮັດຫຍັງກໍເຮັດນຳກັນ ທຸກກໍທຸກນຳກັນ ເຮົາກໍຢາກໄດ້ແຫຼະ ເຂົາເວົ້າແນວນັ້ນ. ຄິດວ່າຄວາມຈິງ ເວົ້າແຕ່ປາກ ບັດໃຈບໍ່ຄືປາກ. ນັ້ນແຫຼະ ເຂົາຕົວະເນາະ. ໂດຍ. ນ້ອງ ຊື່ນ້ອງກໍຄິດບໍ່ວ່າຊິເອົາຜົວແບບວ່າຍ້ອນຄອບຄົວທຸກຍາກ ແລ້ວຊິອອກຈາກເຮືອນຈາກຊານໄປຢູ່ນຳຜົວ ຊື່ນ້ອງກໍຄິດຢູ່ບໍ່ແບບນັ້ນ? ໂດຍ. ຄິດ ຄິດຄືກັນບໍ່? ໂດຍ. ສະແດງວ່າຄິດເອົາຜົວນີ້ຍ້ອນວ່າຄອບຄົວທຸກຍາກ ແລ້ວຢາກເອົາໃຫ້ໄປຢູ່ນຳຜົວ ແລ້ວໃຫ້ວິດຈາກເຮືອນຈາກຊານເນາະ. ໂດຍ. ອໍ ສຸດທ້າຍກໍບໍ່ວິດເນາະ. ໂດຍ. ຄວາມໝາຍນີ້ບໍ່ ທີ່ລາວຊິເອົາຜົວນະ? ແມ່ນ. ທີ່ເອົາຜົວກໍຄື ຮືອນລາວເປັນເຮືອນຫຼັງນ້ອຍໆ ແມ່ນ ແລ້ວກະເອົາຜົວ ແລ້ວກະໄປຢູ່ເຮືອນຜົວເນາະ. ແມ່ນ. ຄັນຢູ່ຫຼາຍຄົນໃນນັ້ນກະບໍ່ມີຫຍັງຊິກິນ. ແມ່ນ. ປະມານນີ້ເນາະ. ແມ່ນໆ ເພາະວ່າເຮືອນນ້ອງກະນ້ອຍໆເດ້ພີ່ນ້ອງເອີຍ ຢູ່ກັນຫຼາຍຄົນພີ່ນ້ອງ. ເປັນຈັ່ງຊີ້ເນາະ. ໂອ້ ບ່າວຜູ້ໄທລາວມາເລີຍ ລາວຮູ້ເນາະ. ໂອ້ຍ ຕາເສຍດາຍ. ອັນ ເຈົ້າຈັກປີເກາະ? 18. 18. ໂດຍ. ຜູ້ນີ້ເດ? 17. 17. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງບັດນີ້? ເຮົາເປັນ ເຈົ້າເປັນເອື້ອຍຜູ້ນີ້ເນາະ. ໂດຍ. ສະແດງວ່າ 17 ຜູ້ນີ້ 18. ອໍ ຜູ້ນີ້ 18 ຜູ້ນີ້ 17. ເອື້ອຍປະມານ 19 19 ຫຼື 20 ປະມານນີ້. 20 ເນາະ ປະມານນີ້. ຖ້າ 20 ກະຊິລຸ້ນດຽວກັນແຫຼະ ຂ້ອຍກັບລາວ. 19 20. ແຕ່ຜູ້ນີ້ເນາະ ລຸ້ນນ້ອງ 17 18 ເປັນແມ່ຮ້າງແລ້ວເນາະ. ນີ້ລະພີ່ນ້ອງຊາວລາວເນາະ ເອົາຜົວຕັ້ງແຕ່ນ້ອຍ ສຸດທ້າຍແບບເອົາກັນແລ້ວ ແລ້ວກະຢ່າກັນຊີ້ນະ. ຖືກຖິ້ມເນາະ. ກະທາງເຂົາເຈົ້າກະມັກອີ່ຫຼີຕອນມັກເນາະ. ໂດຍ. ແຕ່ພໍຢູ່ນຳກັນດົນໆແລ້ວ ເຂົາບໍ່ມັກບັດນີ້. ໂດຍ. ໂອ້. ມັນຢູ່ນຳກັນແລ້ວກໍເບື່ອກັນອີກ. ເບື່ອກັນອີກ ຜິດກັນໜ້ອຍໜຶ່ງແລ້ວກະຢ່າ. ໂດຍ. ໂດຍ. ອໍ ລາວບໍ່ຮັກ ລາວບໍ່ແພງ ເຮົາກໍເມືອ. ທີ່ຜ່ານມາທົນມາຕະຫຼອດ ຄວາມທຸກຢູ່ກັບພໍ່ກັບແມ່ກະເຮັດ ຢູ່ນຳເຂົາກະເຮັດ ຄັນໄດ້ກິນບໍ່ໄດ້ ຖ້າບໍ່ໄດ້ເຮັດກະບໍ່ໄດ້ກິນ. ຫຼືວ່າເຂົາຕິດຜູ້ສາວບໍ່? ເອີ ເຂົາຕິດຜູ້ສາວແຫຼະ. ຍາມຄືນເຂົາໄປລົມຜູ້ສາວຕະຫຼອດ. ໂດຍ. ອໍ ໂອ້ ຕາລູໂຕນເນາະ ສອງເອື້ອຍນ້ອງບັດນີ້ ຜູ້ເອື້ອຍ 18 ປີ ຜູ້ນ້ອງ 17 ປີ ເປັນແມ່ຮ້າງທັງສອງຄົນເລີຍ ຖືກຜູ້ບ່າວຖິ້ມເນາະ. ຍັງບໍ່ທັນມີລູກຕິ? ໂດຍ ຍັງ. ອໍ ຍັງບໍ່ທັນມີ. ສ່ວນນ້ອງສອງຄົນນີ້ຍັງບໍ່ມີລູກເນາະ. ຍັງບໍ່ມີລູກເນາະ ແຕ່ວ່າຜູ້ເອື້ອຍນີ້ລາວ ຜົວລາວເສຍເນາະ. ໂດຍ. ລາວມີລູກສອງຄົນ. ໂດຍ. ສາມເອື້ອຍນ້ອງ ເສັດ ຕອນນີ້ກໍຄືສາມເອື້ອຍນ້ອງກັບມາຢູ່ນຳພໍ່ແມ່ຢູ່ເຮືອນຫຼັງນ້ອຍໆຫັ້ນ. ໂດຍ. ຢູ່ນຳກັນເນາະ. ໂດຍ. ໂອ້ ຄົນຫຼາຍບໍ່? ຫຼາຍ. ຢູ່ຍາກເນາະ. ໂດຍ. ຈັກຄົນຢູ່ນຳກັນຕອນນີ້? 11 ຄົນ. 11 ຄົນ. 11 ຄົນ ເຮືອນນ້ອຍໆ. ໂດຍ. ອໍ ເຂົ້ານ້ຳຊຳປາໄດ້ພໍກິນຢູ່ບໍ່? ບໍ່ພໍ. ເຂົ້ານີ້ບໍ່ພໍກິນເນາະ. ໂດຍ. ສອບໜຶ່ງນີ້ຮອດບໍ່ເດືອນໜຶ່ງ? ບໍ່ໄດ້ຮອດຊ້ຳ. ສອບໜຶ່ງບໍ່ຮອດເດືອນໜຶ່ງໄດ້ບໍ່ລະ? ປາໂທ້ ເນາະ. ສອບໜຶ່ງບໍ່ຮອດເດືອນໜຶ່ງ ສະແດງວ່າໜຶ້ງເຂົ້າແຕ່ລະມື້ນີ້ ມື້ໜຶ່ງນີ້ເຕັມຫວດເລີຍເນາະ. ເຕັມເລີຍບໍ່? ເຕັມເລີຍ. ຈົນບໍ່ຢາກພໍກິນພຸ້ນວ່າເຈົ້າ. ປາໂທ້ ພີ່ນ້ອງເອີຍ ກໍເປັນຕາອີ່ຕົນຢູ່ ເພາະວ່າຄືວ່າຫັ້ນແຫຼະ ຊີວິດຂອງເຂົາເຈົ້າເນາະ ບໍ່ຫຼ້າເນາະ. ແມ່ນ. ເຮົາເຮັດຫຍັງບໍ່ໄດ້ ຊ່ວຍຫຍັງບໍ່ໄດ້ຄືກັນ ເຮົາກໍໄດ້. ພີ່ນ້ອງເອີຍ ກຳລັງເປັນສາວເລີຍ 17 18 ເນາະ ຍັງບໍ່ທັນໄດ້ໃຫຍ່ ເຕັມເນາະ. ເນາະ ຍັງບໍ່ທັນໄດ້ໃຫຍ່ເຕັມໂຕເທື່ອເນາະ. ແມ່ນ. ຄິດວ່າ 18 ນີ້ກຳລັງ 17 ແລ້ວອະເນາະ. ແມ່ນໆ. ຖ້າເປັນສາວຄືຈັ່ງເອື້ອຍນີ້ກະຍັງຊິວ່າເປັນຜູ້ສາວເຕັມໂຕ ແລ້ວກະໜ້າຊິຄິດໄດ້ຢູ່ເນາະ. ແມ່ນ. ແຕ່ສ່ຳນີ້ຄິດວ່າເຂົາເຈົ້າໜ້າຈະ ຕອນມັກກັນນີ້ ຂ້ອຍຄິດວ່າເຂົາເຈົ້າໜ້າຈະບໍ່ທັນຄິດເລື່ອງແບບຢູ່ນຳກັນແລ້ວມັນຊິເປັນຈັ່ງໃດນະ ອະນາຄົດເນາະ. ຄິດແຕ່ວ່າຢາກໄດ້ຜົວຢ່າງດຽວເນາະ ແມ່ນບໍ່? ໂດຍ. ຕອນມັກກໍມັກກັນອີ່ຫຼີເນາະ. ໂດຍ. ຄ່າດອງນີ້ບໍ່ເອົາກໍຢ່າ ຂໍແຕ່ໄດ້ຜົວ. ຢາກເອົາຄືກັນ ແຕ່ເຂົາວ່າບໍ່ມີ. ເອີ ບໍ່ມີແລ້ວກໍແລ້ວເນາະ. ໄປຢູ່ນຳເຂົາແລ້ວ. ຄັນເຮັດທາງສູ່ອ້າຍນີ້ບໍ່ມີບໍ່ໄດ້ເດ້ ເຂົາບໍ່ມີຄ່າຮີດຄ່າດອງ. ເອົາຜົວຢູ່ບ້ານໃດ? ບ້ານລະປີດ. ບ້ານລະປີດ. ໂດຍ. ອໍ ຜູ້ນີ້ເດ້ ຢູ່ໄຊຍະ. ໂອ້ຍ ລືມ. ຢູ່ໄຊຍະ. ໄຊຍະເນາະ. ເອື້ອຍນີ້ຢູ່ບ້ານດຽວກັນເພິ່ນເອົາ. ບ້ານນີ້ເນາະ. ຖ້າສົມມຸດເຈົ້າສອງຄົນທຳໃຈໄດ້ແລ້ວບໍ່ຕອນນີ້? ລືມຄັກລືມແນ່ແລ້ວບໍ່? ລືມແລ້ວບໍ່ຜົວເກົ່ານະ? ລືມເບິດແລ້ວ. ຫຼືວ່າຍັງ ບໍ່ຢາກເຫັນໜ້າລາວເລີຍ ຫຼືວ່າ ຢູ່ໃນໃຈຍັງຄິດຮອດຢູ່? ບໍ່ຄິດຮອດເລີຍ. ຜົວເກົ່າກໍຊ້ຳມາ ກັບມາກູກໍບໍ່ເອົາ. ເອີຍ ມີຄຳຄົມອີກເດ້ພີ່ນ້ອງເອີຍ. ເຈັບອີ່ຫຼີເນາະ. ແລ້ວຜົວເຈົ້າຈັກປີ ຜົວເຈົ້ານະ? ລຸ້ນດຽວກັນກັບເຈົ້າບໍ່ ຫຼືວ່າລາວລຸ້ນອ້າຍແບບອາຍຸ 20 30 ຈັ່ງຊີ້ບໍ່? ລາວກໍຫາກະ 18 ຕອນເອົາກັນ. ອໍ ສະແດງວ່າລຸ້ນດຽວກັນເນາະ. ໂດຍ. ເຂົາບໍ່ລື່ນກັນເນາະ. ແມ່ນໆໆ 78 ເນາະ. ສະແດງວ່າເຂົາເຈົ້າເອົາລຸ້ນດຽວກັນນີ້ແຫຼະ. ນີ້ຄືສາເຫດເນາະ ຢູ່ລາວມີແມ່ຮ້າງຫຼາຍເນາະ ເພາະວ່າເຂົາເຈົ້ານະເອົາຜົວແຕ່ນ້ອຍ ເອົາອາຍຸລຸ້ນດຽວກັນ ຢ່າງເຊັ່ນ 17 18 ຈັ່ງຊີ້ ພໍຢູ່ກັນແລ້ວ ແລ້ວກະບໍ່ເຂົ້າໃຈເລັກໆນ້ອຍໆ ມັນກະໄປບໍ່ໄດ້ເນາະ. ແມ່ນໆ ໄປກັນຕໍ່ບໍ່ໄດ້ເນາະ ຈານເນາະ. ແມ່ນ ເອົາງ່າຍປະງ່າຍວ່າຊັ້ນເຖາະ. ເອົາງ່າຍປະງ່າຍ. ຄ່າດອງກໍບໍ່ມີກໍຢ່າ. ອໍ ຕອນລາວແຕ່ງ ແຕ່ງຫຼາຍປານໃດ ຜົວເຈົ້າມາແຕ່ງເຈົ້າ? ຈັກ ເຮົາລືມແລ້ວ. ລືມແລ້ວ? ໂດຍ. ບໍ່ຈື່ແລ້ວ? ໂດຍ. ໄດ້ບໍ່ 10 ລ້ານຄ່າດອງ? ກໍປະມານນັ້ນແຫຼະ. ປະມານນັ້ນເນາະ. ໂດຍ. ຕອນນີ້ຄືເປີດໃຈໃໝ່ແລ້ວ ໂສດແລ້ວ. ໂດຍ. ຖ້າມີຜູ້ບ່າວເຂົ້າມານີ້ ເອົາຄ່າດອງແພງບໍ່ບັດນີ້? ໂອ້ ກໍແພງແຫຼະ. ເອົາແພງຄືເກົ່າ? ໂດຍ. ໂອ້ຍ ເທົ່າໃດແພງນະ ສົມມຸດວ່າມີຜູ້ມັກນະ? 30. 30 ພຸ້ນ. 30 ພຸ້ນ. ຖ້າເພິ່ນບໍ່ມີເດ້ຊະ ເພິ່ນບໍ່ມີໃຫ້. ເພິ່ນບໍ່ມີກໍຢ່າຕົວະ ຢ່າກັນເລີຍ. ເພິ່ນບໍ່ມີ ຫຼຸດໃຫ້ໄດ້ບໍ່? ຫຼຸດບໍ່ໄດ້ ຍ້ອນເຈົ້າບໍ່ມັກຂ້ອຍແຫຼະ ເຈົ້າບໍ່ໃຫ້ຫຼຸດ. ນັ້ນອີກ 30 ເພິ່ນວ່າ. ຖ້າແບບມີຜູ້ບ່າວຄົນດີໆຈັກຄົນ ແບບພ້ອມທີ່ແບບດູແລຈັ່ງຊີ້ນະ. ບໍ່ເອົາກໍຢ່າແຫຼະ ຄ່າດອງ. ຄົນພ້ອມທີ່ຊິດູແລຄົນທີ່ດີໆນະ. ບໍ່ເອົາກໍຢ່າ ຄ່າດອງແບບນັ້ນ. ຖ້າຄົນດີໆນີ້ ບໍ່ເອົາກໍຢ່າ ຄ່າດອງແມ່ນບໍ່? ໂດຍ. ແຕ່ຖ້າຄົນຊົ່ວໆ ຈັ່ງທີ່ຜ່ານມາເຄີຍຕົວະມານີ້ ຊິເອົາຫຼາຍ ເອົາຄ່າດອງຫຼາຍແມ່ນບໍ່? ແມ່ນ. ອໍ ຖ້າຄົນດີໆ ພ້ອມຊິດູແລ ພ້ອມທີ່ຈະເຮັດວຽກເຮັດງານສູ້ໄປນຳກັນຈັ່ງຊີ້ນະ. ໂດຍ. ໄປໃສກໍໄປນຳກັນ. ໂດຍ. ເຮັດວຽກເຮັດງານຫຍັງກໍໄປນຳກັນ. ໂດຍ. ແບບນີ້ບໍ່ເອົາຄ່າດອງເນາະ. ໂດຍ. ຟຣີເລີຍ. ໂດຍ. ດີໆ ຊ່ຳ ດີໆ ແບບຊ່ຳບ່າວຫຼ້ານີ້ ພໍບໍ່ເອົາບໍ່? ບໍ່ເອົາໄດ້ບໍ່ນີ້ ເພິ່ນດີແລ້ວນີ້ ພ້ອມເປເພິ່ນວ່າ. ໂອ້ ເອົາ ພີ່ນ້ອງເນາະ ບໍ່ໄດ້ເບິ່ງຄລິບນີ້ ມາ ລາວເປັນແມ່ຮ້າງເນາະ ຍັງບໍ່ທັນມີລູກເທື່ອ ຖືກຜູ້ບ່າວຖິ້ມເນາະ ລາວວ່າ ຖິ້ມມາຫຼາຍເດືອນແລ້ວ ກໍຊິເຂົ້າປີແລ້ວທຸກຄົນ. ຕອນນີ້ລາວກໍທຳໃຈໄດ້ແລ້ວເນາະ ສອງເອື້ອຍນ້ອງ ທຳໃຈໄດ້ແລ້ວ ແລ້ວກໍຊອກຫາຜູ້ໃໝ່ເນາະ ຜູ້ທີ່ແບບມັກຮັກອີ່ຫຼີນະ ເພິ່ນວ່າ ຄັນຜູ້ທີ່ມັກຮັກອີ່ຫຼີ ສ້າງສາໄປນຳກັນນີ້ ຄ່າດອງເພິ່ນບໍ່ເອົາ ເພິ່ນວ່າເນາະ. ອັນນີ້ນ້ອງເພິ່ນເວົ້າແທ້ ຫຼືເວົ້າຕົວະກະບໍ່ຮູ້ ເວົ້າແທ້ບໍ່? ເວົ້າແທ້ນະ. ຖືກໃຈບໍ່ເອົາເລີຍ. ແຕ່ງແຕ່ຮີດແຕ່ຄອງກໍພໍບໍ່? ໂດຍ. ຢ່າງໜ້ອຍກໍເອົາຄ່າດອງຈັກ 4-5 ລ້ານກໍພໍເນາະ. ໂດຍ. ພໍໃຫ້ອັນພໍ່ເຖົ້າແມ່ເຖົ້າໄດ້ໃຊ້ເນາະ. ໂດຍ. ແລະສອງຄົນກໍໄປເຮັດວຽກນຳກັນ. ໂດຍ. ເອົາ ຖ້າຈັ່ງຜູ້ບ່າວໄທເດ້ຊະ? ບ່າວໄທກະ ມັກໄດ້ບໍ່? ມັກເບິດ. ອໍ ເຈົ້າຊິຢູ່ບໍ່ປະເທດໄທ? ຄັນເພິ່ນຊວນ ຄິດຮອດພໍ່ແມ່ຢູ່ປະເທດໄທ. ບໍ່ໄດ້ເນາະ. ໂດຍ. ຖ້າສົມມຸດມີຜູ້ບ່າວໄທແລ້ວກໍມາຢູ່ນີ້ຊີ້ນະ ຢູ່ບໍ່? ຢູ່. ອໍ ສະເປັກແບບໃດ ຫຼໍ່ໆບໍ່ນ້ອງ? ມັກແບບຂີ້ຮ້າຍໆກໍໄດ້ບໍ່? ຢ່ານະ. ບໍ່ຫຼໍ່ ບໍ່ຫຼໍ່ກໍຢ່າ. ໂດຍ. ໃຫ້ແນມຄຳຈິງໃຈ. ຊ່ຳອ້າຍນີ້ເດ້ ຊຸດນ້ອງບ່າວໄທຊ່ຳອ້າຍນີ້ ແບບຄືອ້າຍນີ້ເລີຍນີ້ ໄດ້ບໍ່ຊ່ຳນີ້? ຄັນຄືອ້າຍກາຍວ່າໄດ້ແລ້ວເນາະ ມັນກໍຫຼໍ່ໂພດເນາະ. ໂດຍ. ເວົ້າບໍ່ເປັນຕາເວົ້າເນາະ. ໂດຍ. ຄັນຄືອ້າຍເລີຍມັນກໍຫຼໍ່ແຫຼະເນາະ ຍ້ອນບໍ່ຄືອ້າຍຕິວະ. ເວົ້າຫຍອກນ້ອງພີ່ນ້ອງເອີຍ. ມີຫຼາຍຄົນໄທຄືອ້າຍເລີຍ ແບບອ້າຍນີ້ເລີຍ. ໂດຍ. ເອົາດີໆ ໄດ້ເນາະ ມາກຳລັງໃຈຫຼືມາຊ້ຳເຕີມ? ມາຫຍອກນ້ອງໆເພິ່ນເນາະ ມາຫຼິ້ນມາມ່ວນນີ້ແຫຼະ ມາສ້າງເຮຮານຳເພິ່ນເນາະ ໃຫ້ເພິ່ນຍິ້ມຈັກໜ່ອຍ. ແລ້ວເອື້ອຍເດ້ຊະ ຜູ້ເອື້ອຍເປັນຈັ່ງໃດ ຜູ້ເອື້ອຍບັດນີ້? ຢາກໄດ້ຜູ້ບ່າວບໍ່ ຫຼືວ່າຈັ່ງໃດ ຍັງ ຫຼືວ່າທຳໃຈໄດ້ແລ້ວຕອນນີ້? ຍັງທຳໃຈບໍ່ໄດ້. ຍັງເນາະ ຫາກະປີໜຶ່ງເນາະ ຕ້ອງອີກຫຼາຍປີເນາະ ຜູ້ເອື້ອຍເນາະ. ອໍ ຄືລາວນະ ຍັງທຳໃຈບໍ່ໄດ້ເທື່ອເນາະ ເພາະຜົວເພິ່ນເສຍ ຍັງລືມບໍ່ໄດ້ ຜົວເພິ່ນຫາກະເສຍໃໝ່ໆ ແຕ່ນ້ອງໆນີ້ເນາະ ເຈີຄົນຫຼາຍໃຈເນາະ. ຄົນຫຼາຍໃຈຄືໝາ. ລືມໄດ້ເລີຍເນາະ. ໂດຍ. ອໍ ແລ້ວບັດນີ້ ໂອ້ ເອົາ ບັດນີ້ຊິໃຫ້ອ້າຍຊອກຜູ້ບ່າວໃຫ້ບໍ່? ເອົາບໍ່? ເອົາ. ຊິໃຫ້ອ້າຍຊອກຫາຜູ້ບ່າວໃຫ້ບໍ່? ເອົາເບິດລະ ຜູ້ເອົາຫຍັງກໍເອົາເບິດ ເຖົ້າກໍຢ່າ ໜຶ່ງກໍແພງ. ເຖົ້າກໍຢ່າເນາະ. ໂດຍ. ຂໍແຕ່ແພງເນາະ ຂໍແຕ່ເຂົາແພງ. ມີໄດ໋ຜູ້ບ່າວນະ ມີໄດ໋. ເວົ້າແທ້ເດີ ຖ້າສົມມຸດມີຜູ້ບ່າວມາຫານີ້ ກໍລອງຄຸຍລອງລົມກັນເບິ່ງບໍ່ ຈັ່ງຊີ້ບໍ່? ໂດຍ. ຖ້າລົມແບບຖືກ ຖ້າລົມນີ້ກໍຕິດໃຈກໍເອົາກັນເລີຍ. ອໍ ອໍ ເຮັດແນວໃດຈັ່ງຕິດໃຈບັດນີ້? ຕ້ອງໄດ້ລົມກັນກ່ອນເນາະ. ໂດຍ. ຄວາມໝາຍຂອງນ້ອງເນາະ ເວົ້າວ່າ ຖ້າມີຜູ້ບ່າວຊິມາລົມມາຄຸຍຈັ່ງຊີ້ນະ ຖ້າລົມຖືກໃຈ ຖືກຄໍກັນກະໃຫ້ພໍ່ແມ່ມາຂໍຊີ້ເນາະ. ໂດຍ. ອໍ ກະບອກໃຫ້ພໍ່ແມ່ມາຂໍ ແຕ່ງຮີດແຕ່ງຄອງກະຢູ່ນຳກັນເລີຍ. ໂດຍ. ອໍ ຊຸນ້ອງກິນເຂົ້າເຊົ້າແລ້ວບໍ່ນີ້? ຫາກະກິນ ຫາກະກິນມື້ກີ້ນີ້. ໂດຍ. ປ້າ ກິນເຂົ້າເຊົ້າປະມານ 11 ໂມງເນາະ. ໂດຍ. ສວຍອີ່ຫຼີ ຊຸນ້ອງ ຕອນເຊົ້ານີ້ບໍ່ໄດ້ກິນເຂົ້າບໍ່? ໂດຍ. ຄືອອກໄປເຮັດວຽກກ່ອນ? ໂດຍ. ກັບມາ ປ້າ ພີ່ນ້ອງເອີຍ ຖ້າເປັນທາງເຮົານີ້ອົດບໍ່ໄດ້ເລີຍພີ່ນ້ອງເອີຍ ກະເພາະແຕກແທ້ນະ ເນາະ ເນາະ. ໂດຍ. ຊິນ້ອງເຄີຍແບບນີ້ຕິ? ເຄີຍແບບນີ້ເນາະ? ເຄີຍແບບນີ້ແຫຼະ. ພີ່ນ້ອງ. ກະຄືວ່າແຫຼະ ທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ອັກຄະລາລາວມາແລ້ວບໍ່? ຍັງບໍ່ເຄີຍມາເດ້ເພິ່ນ. ອໍ. ຍັງບໍ່ເຄີຍມາ. ຂ້ອຍຫາກະມາສອງເທື່ອນີ້. ມາສອງເທື່ອນີ້. ເທື່ອທີສອງນີ້ມາຫານ້ອງ. ອໍ ຊຸມເຈົ້າມີ FC ຫຼາຍກະໃຫ້ເຂົາເຈົ້າເບິ່ງແຍງແດ່ ຄືບ່າວໄກ່ກະຫຼາຍໆຢູ່ FC ຊຸມເຈົ້ານີ້. ຄືຊຸມນ້ອງນອນນຳກັນສາມຄົນ ຄືນ້ອງວ່ານອນນຳກັນ ຄື EP ກ່ອນນະ ຍັງນອນນຳກັນບໍ່? ໂດຍ ໂດຍ. ຊຸມນ້ອງມີແລ້ວບໍ່ພັດລົມນະ? ບໍ່ມີ. ຍັງບໍ່ທັນມີເນາະ. ໂດຍ. ຄືແມ່ນ້ອງວ່າ ວ່າບໍ່ມີຜ້າຫົ່ມ ຍັງນອນຢູ່ອັນ ຢູ່ແປ້ນ ຢູ່ແປ້ນເລີຍ. ໂດຍ. ບໍ່ມີຜ້າຫົ່ມເລີຍບໍ່ນ້ອງ? ໂດຍ. ພີ່ນ້ອງເອີຍ ໜ້າສົງສານນ້ອງໆເພິ່ນພີ່ນ້ອງ. ຖ້າວ່າຜູ້ໃຫຍ່ໃຈດີເນາະ ຄົນໃດທີ່ວ່າຢາກສະໜັບສະໜູນ ຫຼືວ່າສົງສານນ້ອງເນາະ ກະຊື້ພັດລົມ ຫຼືວ່າຜ້າຫົ່ມໃຫ້ນ້ອງໆ ຫຼືວ່າຊຸດນອນຫັ້ນລະພີ່ນ້ອງເອີຍ. ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ຢູ່ເນາະ. ໂດຍ. ພີ່ນ້ອງເອີຍ ກັບເຂົ້ານ້ອງເນາະ ກະມີເຂົ້າກະດີເນາະ. ໂດຍ. ເຂົ້າບໍ່ພໍກິນພີ່ນ້ອງເອີຍ. ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມາທັກທາຍນ້ອງໆເພິ່ນ ຢ້ຽມຢາມຖາມຂ່າວ. ຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບາຍບາຍເດີນ້ອງ. ບາຍບາຍ.